ນະ ກໍສະບາຍດີເນາະທຸກຄົນເນາະ. ມື້ນີ້ຊິມາແນະນຳສະໂຄບແຄມ ລຸ້ນໃສ່ກັບໂທລະສັບເນາະ ລຸ້ນປະຢັດງົບ. ຕົວນີ້ຈະລາຄາບໍ່ສູງແຮງເນາະ ແລ້ວກໍໃຊ້ງ່າຍເນາະ ກັບໂທລະສັບເຮົາເລີຍ. ແວ່ນໃສລຸ້ນນີ້ນະ ບໍ່ແມ່ນແວ່ນຂາວດຳເດ້ເນາະ. ອັນນີ້ພາບສ່ຳຕາເຮົາເຫັນເລີຍແຫຼະ ຄວາມແຈ້ງຂອງແວ່ນເນາະ. ມັນກໍຊິມີປອກ ຕົວນີ້ເປັນອາລູມິນຽມເນາະ ທົນທານຢູ່ດອກ. ປອກເຮົາຈັບໃສ່ກ້ອງເຮົາ. ອັນນີ້ສະກັອດເນາະ ເອົາໄວ້ຮອງພັນໃສ່ກ້ອງ ແລ້ວຊຸບໃຫ້ມັນພໍດີ. ເວລາເຮົາຕິດຕັ້ງມັນກໍຈະອອກມາປະມານນີ້ເນາະ. ປອກເຮົາກໍມາຈັບໃສ່ກ້ອງເຮົາແນວນີ້. ຕົວນີ້ສະກັອດເຮົາກໍເອົາມາພັນເນາະ ຮອງໃຫ້ມັນຊຸບ ອັນນີ້ເຂົ້າໃຫ້ມັນພໍດີເນາະ ຊຸບເຂົ້າມາໃຫ້ມັນຄັບພໍດີ ບໍ່ໃຫ້ມັນເໜັງໄດ້ເນາະ. ອັນນີ້ໂທລະສັບເຮົາຈັບໃສ່. ດຽວໄປເບິ່ງພາບໃນສະໂຄບແຄມເນາະ. ມື້ນີ້ກໍອາກາດບໍ່ດີເນາະ ຝົນຕົກ. ເບິ່ງທາງນອກ ຝົນຕົກນະ ຟ້າຄຶ້ມ. ທາງນອກຝົນຕົກ ຟ້າມືດ ກໍພາບກໍຈະໄດ້ປະມານນີ້ເນາະ. ຖ້າແມ່ນມື້ໃດອາກາດດີກໍຈະແຈ້ງ ແຈ້ງດີ ແຈ້ງງາມກວ່ານີ້ເນາະສີ ແຕ່ວ່າເຮົາກໍ ຝົນມັນລິນມາເປັນອາທິດລະ ກໍເລີຍວ່າຫາມື້ແສງດີບໍ່ໄດ້ ກໍຊິຖ່າຍຣີວິວໃຫ້ເບິ່ງປະມານນີ້ເນາະ. ໃນຄວາມແຈ້ງຂອງສະໂຄບລຸ້ນໃໝ່ຕົວເຮົາມານີ້ເນາະ ປະມານນີ້. ສ່ວນອັນນີ້ຈະເປັນຄລິບທີ່ເຮົາຖ່າຍໃນຊ່ວງອາກາດດີເນາະ ແລ້ວມີແສງແດດ ກໍຈະໄດ້ປະມານນີ້. ແຕ່ວ່າສຳຄັນແມ່ນເຮົາປັບໂຟກັສເນາະ ຫຼືວ່າປັບຫຼ້າມັນໃຫ້ມັນໄດ້ໄລຍະມັນ ມັນຈະແຈ້ງດີ ມັນຈະເຫັນເສັ້ນເລັງດີເນາະ. ຮຽບຮ້ອຍ. ໄຕ້ໄຟຍິງຕົວຮອກ ຕົວເຮົາເອົາມາຂາຍ ແວ່ນໃສເນາະ ສ່ຳເຮົາສ່ອງຕາປົກກະຕິ ແວ່ນມັນຈະແຈ້ງດີເນາະ. ມາພ້ອມປອກອາລູມິນຽມເນາະ ປອກເຮົາຈະມາໃສ່ຕິດໃສ່ກ້ອງເຮົາແນວນີ້ເນາະ ເຮົາຈະລັອກໄວ້ ຕິດຕັ້ງໄວ້ແຕ່ບ້ານ ລັອກໄວ້ເລີຍສຳລັບປອກນີ້. ແຕ່ວ່າຕົວນີ້ເຮົາຈະຖອດອອກກ່ອນເນາະ ບັດເຮົາໄປຮອດປ່າບ່ອນເຮົາຊິຖ່າຍ ເຮົາຈຶ່ງຄ່ອຍປະກອບເຂົ້າ ຕິດຕັ້ງເຂົ້າກັບໂທລະສັບ. ສະກັອດພ້ອມເນາະ ສະກັອດເອົາໄວ້ພັນແນວນີ້ ປະມານນີ້. ສຳລັບໂທລະສັບເນາະ ລາຄາມີແຕ່ລ້ານປາຍເດີ້ ຕົວນີ້ສາມາດເອົາໃສ່ກັບໂທລະສັບ. ສ່ວນສະໂຄບແຄມຕົວນີ້ ອັນນີ້ແມ່ນຂອງເຮົາໃຊ້ເນາະ ໂກໂປ ກະຍັງຢູ່ຊຸດໜຶ່ງ ແຕ່ວ່າຕົວນີ້ຈະລາຄາສູງເນາະ ລາຄາຄ່ອນຂ້າງສູງ. ສຳລັບສະເພາະສະໂຄບຊື່ໆ ກະ 140 ປາຍໂດລາເນາະ ເຮົາຊື້ມາ ຕົກເງິນກີບເຮົາກະ 3 ລ້ານປາຍ. ບາດນີ້ບວກກັບໂກໂປແດ່ ກັບເລນໃໝ່ເນາະ ເລນເດີມມັນຈະບໍ່ສາມາດຖ່າຍໄດ້ ເຮົາຕ້ອງໄດ້ຊື້ເລນມາປ່ຽນ ເລນ 12 ມິນເນາະ ປ່ຽນໃສ່ເປັນເລນຖ່າຍໃກ້ ສຳລັບຊຸບໃສ່ກັບສະໂຄບແຄມໂດຍສະເພາະເນາະ. ລວມໆກະລາຄາປະມານ 8 ລ້ານເນາະ ຕົວນີ້ມັນຕົກຢູ່ປະມານ 8 ລ້ານ ສະເພາະເຄື່ອງເດ້ເນາະ ບໍ່ລວມຄ່າຂົນສົ່ງອີ່ຫຍັງຕ່າງໆ ສຳລັບກົດນີ້ເນາະ. ແລ້ວກະສຳລັບຜູ້ທີ່ສົນໃຈສະໂຄບໃສ່ໂທລະສັບກໍສາມາດຕິດຕໍ່ໄດ້ເນາະ. ຕົວນີ້ເຮົາມີຫຼາຍຢູ່ ເຮົາມາຫຼາຍຢູ່ຕົວນີ້. ສ່ວນຕົວນີ້ນີ້ຍັງຊຸດດຽວເນາະ ຍັງຊຸດດຽວ.